ບໍ່ທັນຕີກອງກໍໄດ້ ຕີແລ້ວເນາະ ແຕ່ເພາະວ່າເຮົາຈັງຫວະມັນບໍ່ຖືກເນາະ ໂອເຄ. ເຊີນສາທຸການພະເຢຊູ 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 ຜູ້ຍິ່ງໃຫຍ່. ພະອົງເທົ່ານັ້ນຄວນສັນລະເສີນ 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 ພະເຢຊູ. ອາເມນ. ຂອບພະຄຸນດ້ວຍຈິດໃຈສັດທາ ຂອບພະຄຸນອົງຜູ້ບໍລິສຸດ ຂອບພະຄຸນ ເພາະພະອົງຊົງໃຫ້ພະເຢຊູໄຖ່ເຮົາ. ຈົ່ງໃຫ້ຜູ້ທໍ້ໃຈຈົ່ງມີກຳລັງ ຜູ້ສິ້ນຫວັງມີຄວາມຍິນດີ ເພາະວ່າພະອົງໄດ້ຊົງອວຍພອນໃຫ້ເຮົາ. ຂອບພະຄຸນ ຂອບພະຄຸນ. ເອົາໃໝ່ເນາະ. ຂອບພະຄຸນດ້ວຍຈິດໃຈສັດທາ ຂອບພະຄຸນອົງຜູ້ບໍລິສຸດ ຂອບພະຄຸນ ເພາະພະອົງໂຜດໃຫ້ພະເຢຊູໄຖ່ເຮົາ. ຈົ່ງໃຫ້ຜູ້ທໍ້ໃຈຈົ່ງມີກຳລັງ ຜູ້ສິ້ນຫວັງມີຄວາມຍິນດີ ເພາະວ່າພະອົງໄດ້ຊົງອວຍພອນໃຫ້ເຮົາ. ຂອບພະຄຸນ ຂອບພະຄຸນ. ເອເມນ. ເມື່ອພະເຈົ້າເຕີມເຕັມຊັບສົມບັດໃຫ້ພວກເຮົາ ຄວາມຝັນຂອງພວກເຮົາຈະເປັນຈິງ. ພວກເຮົາຈະຮ້ອງເພງພະລັດສະໝີໃຫ້ກັບພະເຈົ້າຂອງພວກເຮົາ. ພວກເຮົາຈະຊົມຊື່ນຍິນດີໃນການບັງເກີດຂອງພະຜູ້ຊ່ວຍໃຫ້ລອດຂອງພວກເຮົາ. ປາກຂອງພວກເຮົາຈະເຕັມໄປດ້ວຍການຫົວເລາະ, ຄວາມສຸກຈະດັງຂຶ້ນຈາກປາກຂອງພວກເຮົາ. ພວກເຮົາໂສກເສົ້າ, ດຽວນີ້ພວກເຮົາຈະຮ້ອງວ່າ ຍິນດີ, ຍິນດີ. ພວກເຮົາຫຼົງທາງ, ດຽວນີ້ພວກເຮົາຈະແລ່ນກັບບ້ານດ້ວຍການຫົວເລາະ. ເພາະພະເຈົ້າໄດ້ອຸ້ມພວກເຮົາລຸກຂຶ້ນໃນບ່ອນທີ່ພວກເຮົາລົ້ມລົງ. ພະເຈົ້າໄດ້ຮັກສາຄຳໝັ້ນສັນຍາທີ່ພະອົງໃຫ້ໄວ້ມາ ນານມາແລ້ວ. ນານ ນານມາແລ້ວ. ນານມາແລ້ວ. ຕົວນອນໄປຢູ່ທາງໜ້າ. ແລ້ວເບີ 4 ເອົານີ້ຫັ້ນ. ຂອບຄຸນເນາະ. ໂອ້ ສາທຸການນະພະບິດາເຈົ້າ, ພວກລູກຂໍພະເດດພະຄຸນພະອົງເຈົ້າ ສຳລັບວັນນີ້ທີ່ໃຫ້ພວກລູກມີຊີວິດທີ່ດີ ໄດ້ເຂົ້າມາຍົກຍ້ອງ ແລະ ສັນລະເສີນພະອົງເຈົ້າ. ເພາະວ່າພວກລູກຈະທຳການສິ່ງໃດ ກໍຂໍເປັນທີ່ຖວາຍກຽດແກ່ພະອົງເຈົ້າ. ດັ່ງນັ້ນຂໍຝາກເວລາຕໍ່ໄປນີ້ໄວ້ການຊົງນຳຂອງອົງພະມະຫາເຢຊູເຈົ້າ. ອາເມນ. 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 ໃຫ້ລູກຍິນດີ ພະອົງສະເດັດ ໃຫ້ລູກຕ້ອນຮັບກະເຊົ້າ ຈາກໃຈທຸກຄົນ ໃນພະອົງຢູ່ ສະຫວັນກັບໂລກໂຫ່ຮ້ອງ ສະຫວັນກັບໂລກໂຫ່ຮ້ອງ ສະຫວັນ ສະ ຍົມຮູ້ ພະລາຊາມີຄວາມຍຸຕິທຳ ຄວາມຮັກອັນອັດສະຈັນ ຄວາມຮັກອັນອັດສະຈັນ ຄວາມຮັກ ຄວາມຮັກອັນອັດສະຈັນ. ເອເມນ. ຂໍເຊີນ ນາໂບຊີໄປອະທິຖານເນາະ. ອະທິຖານທົ່ວໄປ ອະທິຖານທົ່ວໄປ ແລ້ວກະຄຳອະທິຖານຂອງ ຄຳອະທິຖານພະເຢຊູເນາະ. ເຊີນພີ່ນ້ອງຮ່ວມໃຈອະທິຖານ. ໂອ້ ຂ້າແດ່ພະບິດາເຈົ້າ ຜູ້ຊົງສິດເທິງຟ້າສະຫວັນ ຜູ້ຊົງສ້າງໂລກ ສັບພະສິ່ງທັງປວງ. ພະອົງຊົງເປັນພະເຈົ້າທີ່ແສນດີ ພະອົງຊົງມີຄວາມຮັກ ຄວາມເມດຕາ ມີຊີວິດຕັ້ງຢູ່ໄປເປັນນິດ. ຂອບຄຸນທີ່ພະອົງຊົງປະທານຊີວິດລົມຫາຍໃຈ ການໄປມາແຕ່ມື້ລະວັນ ອາຫານການກິນທຸກສິ່ງທຸກຢ່າງ. ຂອບຄຸນພະອົງເຈົ້າ ສັນລະເສີນພະອົງ ຂອບຄຸນພະອົງເຈົ້າ. ພວກຂ້າພະອົງສາລະພາບຄວາມຜິດບາບຕໍ່ພະອົງ ໄດ້ຜິດພາດຕໍ່ພະອົງ ການກະທຳ ການແນວຄິດ ແລະ ວາຈານັ້ນ ສິ່ງໃດທີ່ບໍ່ຖືກຕ້ອງ ກໍຂໍພະອົງຊົງໃຫ້ອະໄພແກ່ພວກຂ້າພະອົງດ້ວຍ ແລະ ຂໍໃຫ້ພວກຂ້າພະອົງຫຼີກພົ້ນການທົດລອງ. ພ້ອມນີ້ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງທີ່ກຳລັງຈະເດີນທາງມາ ຂໍໃຫ້ທຸກຄົນໄດ້ມາດ້ວຍຄວາມປອດໄພ. ພ້ອມນີ້ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງ ຜູ້ເຈັບໄຂ້ໄດ້ປ່ວຍນອນຢູ່ຕາມບ້ານເຮືອນໂຮງໝໍທົ່ວໂລກນີ້ ໂດຍສະເພາະແລ້ວແມ່ນນາງອຸທູ ອ້າຍພູວົງ ແລະ ອາດຳ ແລະ ທຸກໆຄົນດ້ວຍທີ່ພະອົງຊົງຊາບຢູ່ແລ້ວ. ຂໍພະອົງຊົງຢຽບຫັດຊົງລິດຂອງພະອົງແຕະຕ້ອງພີ່ນ້ອງເຫຼົ່ານັ້ນ ຂໍໃຫ້ຫາຍເຈັບໄຂ້ເປັນໂລຄາ ແລະ ເຂົ້າມານະມັດສະການພະອົງເຈົ້າ ເປັນພະຍານໃຫ້ແກ່ພະອົງເຈົ້າ. ຕໍ່ໄປພວກຂ້າພະອົງຈະໄດ້ສັນລະເສີນພະອົງ ຂອບຄຸນພະອົງ ຂໍມອບກິດຈະການນີ້ໄວ້ກັບພະອົງເປັນຜູ້ຊົງນຳພາ ແລະ ຂໍຢູ່ໃນທ່າມກາງຂອງພວກຂ້າພະອົງດ້ວຍ. ອາຈານທີ່ຈະມາແບ່ງປັນ ແລະ ພີ່ນ້ອງທຸກຄົນໃນວຽກງານນີ້ ຂໍໃຫ້ບັນລຸໄປດ້ວຍດີ. ສັນລະເສີນພະອົງ ຂອບຄຸນພະອົງເຈົ້າ ເພາະວ່າລາຊະຈັກ ລິດອຳນາດ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອະທິຖານອ້ອນວອນທູນຂໍຢູ່ຜ່ານພະນາມພະເຢຊູຄຣິດເຈົ້າ. ອາເມນ. ຂໍໃຫ້ເຮົາຮ່ວມໃຈອະທິຖານຄຳອະທິຖານຂອງພະເຢຊູນຳກັນເນາະ. ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ສະບາຍດີ ສະບາຍດີທຸກຄົນ. ສະບາຍດີ. ໂອ້ ສາທຸການພະບິດາເຈົ້າຂ້າ ຂອບຄຸນພະອົງເຈົ້າໃນວັນນີ້ ໃຫ້ພວກລູກໄດ້ມີຊີວິດ ໄດ້ລົມຫາຍໃຈ ພະອົງເອີຍ. ພວກລູກກໍຕຽມຈິດຕຽມໃຈເຂົ້າມານະມັດສະການພະອົງເຈົ້າ. ທຸກສິ່ງທຸກຢ່າງພວກລູກຍັງມີ ມີບ້ານມີເຮືອນ ທຸກຢ່າງແມ່ນຂອງພະລາຊະທານມາຈາກພະອົງເຈົ້າ ໃຫ້ພວກລູກມີຢູ່ມີກິນຊີວິດທຸກຢ່າງ ພະອົງເອີຍ. ພ້ອມນີ້ພວກລູກມີຊັບສິນເງິນທອງຈະຖວາຍໄປຮັບໃຊ້ວຽກງານຂອງພະອົງເຈົ້າ ກໍຂໍພະອົງເຈົ້າອວຍພະພອນພວກລູກທຸກໆຄົນໃຫ້ມີຢູ່ມີກິນຕະຫຼອດໄປໃນໂລກນີ້. ຂໍໃຫ້ເກີດດອກອອກຜົນ ຮ້ອຍຕໍ່ພັນຕໍ່ໃນວຽກງານຂອງພະອົງເຈົ້າເທີດ. ພະອົງເອີຍ ຂ້ານ້ອຍອ້ອນວອນອະທິຖານໃນນາມພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ຂ້າມອບທຸກສິ່ງແກ່ພະເຢຊູຍອມ ຖວາຍໝົດດ້ວຍເຕັມໃຈ. ຂ້າຈະຮັກແລະເພິ່ງພະເຢຊູຕໍ່ພະພັກຂອງພະຜູ້ໄຖ່. ມອບທຸກສິ່ງທຸກຢ່າງ ມ ໃຫ້ຟ້າ ກັບໂລກຍ້ອງຍໍພະເຈົ້າ ຂໍພອນທັງຫຼາຍອັນຊົງປະທານ ສັນລະເສີນພະບິດາຂອງເຮົາ ຍ້ອງຍໍພະບຸດ ແລະ ພະວິນຍານ. ພະເຈົ້າແຫ່ງຄວາມຊອບທຳທັງໝົດ ໂປດຈົ່ງຮັບເອົາຂອງຖວາຍແຫ່ງຄວາມກະຕັນຍູເຫຼົ່ານີ້ ການຖວາຍຊີວິດຂອງພວກຂ້ານ້ອຍ. ຂໍຊົງຊຳລະຂອງຖວາຍເຫຼົ່ານີ້ດ້ວຍໄຟຂອງພະອົງ ເພື່ອວ່າຂອງຖວາຍເຫຼົ່ານີ້ຈະໄດ້ຮັບໃຊ້ໃນຈຸດປະສົງຂອງພະອົງ ແລະ ສ່ອງສະຫວ່າງດ້ວຍພະລັດສະໝີຂອງພະອົງ ໂດຍພະນາມພະເຢຊູຄຣິດເຈົ້າ ຜູ້ຊົງເປັນພະເຈົ້າຂອງພວກຂ້ານ້ອຍທັງຫຼາຍ. ອາເມນ. ອາເມນ. ບັນດາມະນຸດທຸກບ່ອນທຸກທີ່ ເຂົ້າເຝົ້າພະອົງຍົກສຽງຍິນດີ ຢຳເກງນັບຖືພະເຈົ້າໂລກຟ້າ ຍ້ອງຍໍພະເຈົ້າພະຍາໂຮວາ. ຊູຄຣິດເຈົ້າເນາະ. ດີໃຈທີ່ເຫັນໜ້າທຸກຄົນ ແລ້ວກໍດີໃຈພິເສດເຫັນໜ້າອັນ ວ່າຊິບໍ່ໄດ້ມາແລ້ວ ເພິ່ນໄດ້ມາເນາະ. ຊາຍກໍມັນໝໍໄຂ້ຢູ່ ໝໍໃນມື້ໜຶ່ງວ່າໃນເທື່ອ ໂອເຄເນາະ ມື້ນີ້ພວກເຮົາກໍຈະໄດ້ອັນນ່າ ເປັນແອັດແວນອາທິດທີສາມເນາະ ທີ່ວ່າພວກເຮົາຈະໄດ້ຮຽນນຳກັນໃນເພງສັນລະເສີນ ບົດທີ 98 ເນາະ. ອັນນັ້ນມີຫົວຂໍ້ວ່າ Joy to the World ເນາະ ແບບເພງທີ່ເຮົາຮ້ອງໃຫ້ໂລກຍິນ. ຂ້ານ້ອຍຈະອ່ານເນາະ ໃນພະທຳ ເພງສັນລະເສີນບົດທີ 98 ມີຫົວຂໍ້ວ່າ ພະເຈົ້າເປັນຜູ້ປົກຄອງໂລກນີ້. ເຮົາຈະອ່ານຂໍ້ 1 ເຖິງຂໍ້ 9 ເນາະ ໝົດເລີຍ. ບົດນີ້ມີແຕ່ເກົ້າຂໍ້. ຂໍ້ 1 ເພິ່ນວ່າ ຈົ່ງຮ້ອງເພງບົດໃໝ່ຖວາຍແກ່ພະເຈົ້າຢາເວ ເພາະສິ່ງອັນໜ້າງຶດງໍ້ອັດສະຈັນທີ່ພະອົງໄດ້ກະທຳນັ້ນ, ຍ້ອນລິດເດດອຳນາດ ແລະ ພະກຳລັງອັນບໍລິສຸດ, ພະອົງໄດ້ນຳໄຊຊະນະມາສູ່ພະອົງເອງ. ພະເຈົ້າຢາເວໄດ້ປະກາດໄຊຊະນະຂອງພະອົງໃຫ້ບັນດາຊົນຊາດຮູ້ວ່າ ພະອົງຊ່ອຍໃຫ້ພົ້ນໄດ້. ພະອົງໄດ້ຮັກສາຄຳສັນຍາຂອງພະອົງໄວ້ກັບຄອບຄົວອິດສະຣາເອນ ດ້ວຍຄວາມສັດຊື່ ແລະ ຄວາມຮັກອັນໝັ້ນຄົງນັ້ນ. ສ່ວນປະຊາຊົນທົ່ວທຸກບ່ອນຕ່າງກໍໄດ້ຮູ້ໄດ້ເຫັນໄຊຊະນະທີ່ພະເຈົ້າຂອງພວກເຮົານຳມານັ້ນ. ທົ່ວທັງແຜ່ນດິນໂລກເອີຍ, ຈົ່ງຍ້ອງຍໍສັນລະເສີນພະເຈົ້າຢາເວ, ຈົ່ງໂຫ່ຮ້ອງຍິນດີເປັນການສັນລະເສີນເຖີດ. ຈົ່ງດີດກີຕາ ແລະ ຈົ່ງບັນເລງເພງສັນລະເສີນ ຖວາຍຄຳສັນລະເສີນແກ່ພະເຈົ້າຢາເວ. ຈົ່ງໂຫ່ຮ້ອງຍິນດີທັງເປົ່າແກ ແລະ ເຂົາສັດ. ສັນລະເສີນອົງພະຜູ້ເປັນເຈົ້າຂອງພວກເຮົາ ຄືຈອມກະສັດຂອງພວກເຮົາ. ທະເລກັບທຸກສິ່ງທີ່ຢູ່ໃນນັ້ນກໍສະໜັ່ນຫວັ່ນໄຫວ, ແຜ່ນດິນໂລກ ແລະ ທຸກຄົນກໍຮ້ອງລຳທຳເພງຂຶ້ນ. ຈົ່ງຕົບມືກັນເຖີດ ແມ່ນ້ຳທັງຫຼາຍເອີຍ. ເນີນພູຈົ່ງພາກັນຮ້ອງດ້ວຍຄວາມຍິນດີຕໍ່ໜ້າພະເຈົ້າຢາເວ, ເພາະພະອົງກຳລັງຈະມາຕັດສິນແຜ່ນດິນໂລກ, ເພື່ອພິພາກສາຕັດສິນໂລກດ້ວຍຄວາມຊອບທຳ ແລະ ຊົນຊາດທັງຫຼາຍດ້ວຍຄວາມສັດຊື່. ນີ້ຄືພະທຳຂອງພະເຈົ້າ. ຂໍໃຫ້ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບຊີວິດ ແລະ ລົມຫາຍໃຈ, ທຸກສິ່ງທຸກຢ່າງທີ່ພະອົງຊົງປະທານແກ່ພວກຂ້ານ້ອຍ. ຂອບພະຄຸນພະອົງສຳລັບວັນນີ້ທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມີຊີວິດຕື່ມອີກມື້ໜຶ່ງ. ຂອບພະຄຸນພະອົງທີ່ພະອົງໄດ້ປະທານໂອກາດ, ເວລາ, ສະຖານທີ່ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນເພື່ອສັນລະເສີນພະອົງໃນເຊົ້າວັນນີ້. ຕໍ່ໄປນີ້ພວກຂ້ານ້ອຍຈະສຶກສາພະວັດຈະນະຂອງພະອົງ, ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ, ກໍຂໍໃຫ້ໄດ້ມີສະຕິປັນຍາທີ່ມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວອອກມານັ້ນ, ກໍຂໍໃຫ້ອອກມາຈາກພະໂອດຂອງພະອົງໂດຍແທ້. ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງ, ໃຫ້ເຂົາເຈົ້າໄດ້ມີສະຕິປັນຍາທີ່ມາຈາກພະອົງ, ໃຫ້ເຂົາເຈົ້າໄດ້ເຂົ້າໃຈໃນພະວັດຈະນະຂອງພະອົງ ແລະ ນຳໃຊ້ໃນຊີວິດເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເຖີດ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາແມນ. ອາແມນ. ໂດຍພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ລະດູການແອັດເວັນກໍແມ່ນລະດູທີ່ວ່າພວກເຮົາຕຽມພ້ອມເນາະ ທີ່ຈະຕ້ອນຮັບເອົາອົງພະເຢຊູຄຣິດເຈົ້າ. ອົງພະເຢຊູ 2000 ປາຍກວ່າປີກ່ອນເນາະ ທີ່ພະອົງໄດ້ຊົງມາປະສູດເປັນມະນຸດຢູ່ໃນໂລກນີ້. ອັນນີ້ຄືໃນເວລາຍາມເດືອນນີ້ເນາະ ໃນຄຣິສມາສ ທີ່ວ່າທົ່ວໂລກໄດ້ສະເຫຼີມສະຫຼອງ ພໍ່ແມ່ພີ່ນ້ອງ. ປະເທດທີ່ບໍ່ແມ່ນຄຣິສຕຽນ ເຂົາເຈົ້າກໍມີຄົນສະເຫຼີມສະຫຼອງ ໃນວັນເກີດຂອງພະເຢຊູຄຣິດເນາະ. ເຂົາເຈົ້າລາງຄົນກໍອາດຈະບໍ່ຮູ້ເນາະ ບໍ່ຮູ້ຈັກວ່າວັນຄຣິສມາສນີ້ແມ່ນວັນຫຍັງ, ແຕ່ເຂົາເຈົ້າກໍສະເຫຼີມສະຫຼອງເນາະ. ເຂົາເຈົ້າກໍໃຫ້ຂອງຂວັນກັນ. ພໍ່ແມ່ພີ່ນ້ອງເຊື່ອບໍ່ວ່າປະເທດທີ່ວ່າບໍ່ແມ່ນຄຣິສຕຽນ ເຂົາເຈົ້າເປັນປະເທດທີ່ວ່າ ມີຫຍັງກໍຜະລິດເນາະ, ຜະລິດຕົ້ນຄຣິສມາສ, ຜະລິດດອກໄຟ, ຜະລິດເຄື່ອງຂອງຂວັນຫຍັງນີ້ຫຼາຍກວ່າໝູ່ເນາະ ທີ່ອອກມາເນາະ ທີ່ອອກມາຂາຍນະ. ພໍ່ແມ່ພີ່ນ້ອງເນາະ ທີ່ປະເທດຈີນ ເຂົາເຈົ້າບໍ່ແມ່ນປະເທດທີ່ວ່າເປັນຄຣິສຕຽນ, ເຂົາເຈົ້າກໍຂົ່ມເຫງຄຣິສຕຽນຫຼາຍທີ່ສຸດ ປະເທດຈີນ, ແຕ່ວ່າເຂົາເຈົ້າເປັນຜູ້ທີ່ຜະລິດເຄື່ອງຄຣິສມາສນີ້ອອກມາຫຼາຍກວ່າໝູ່ ຫຼາຍກວ່າທຸກໆປະເທດ. ຕົວຢ່າງເນາະ ແລ້ວກໍປະເທດໄທຄືກັນ, ປະເທດໄທເຂົາເຈົ້າກໍບໍ່ແມ່ນປະເທດຄຣິສຕຽນ, ແຕ່ເຂົາເຈົ້າກໍຜະລິດເຄື່ອງອອກມາຫຼາຍ ແລ້ວກໍມີສະເຫຼີມສະຫຼອງອີກ, ແຕ່ວ່າບໍ່ຮູ້ຈັກວ່າສະເຫຼີມສະຫຼອງມີຫຍັງເນາະ. ແຕ່ເຂົາເຈົ້າກໍມີໂບດມີເຊີດຫຼາຍຢູ່ປະເທດໄທເນາະ, ແຕ່ວ່າຢູ່ຈີນມັນບໍ່ມີແທ້ໆເນາະ. ແຕ່ວ່າພວກເຮົາ ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ເຮົາມີສິດ ມີສິດເສລີພາບ, ເຮົາມີສິດເນາະ ທີ່ຈະ ເພິ່ນໃຫ້ສິດເຮົາ, ເຮົາຈະເຊື່ອແມ່ນຫຍັງກໍໄດ້, ເຮົາຈະສະເຫຼີມສະຫຼອງແມ່ນຫຍັງກໍໄດ້ເນາະ. ເພາະສະນັ້ນແລ້ວ ປະເທດອາເມລິການີ້ໃຫ້ສິດເສລີພາບທຸກຄົນ ສຳລັບການເຊື່ອເນາະ, ຄວາມເຊື່ອຂອງເຮົາ. ເຮົາຢາກເຊື່ອຫຍັງກໍໄດ້, ແລ້ວກໍສ່ວນຫຼາຍບໍ່ມີການຂົ່ມເຫງກັນຢູ່ນີ້ເນາະ, ບໍ່ຄືປະເທດອື່ນທີ່ວ່າຄຣິສຕຽນຖືກຂົ່ມເຫງ. ເພາະສະນັ້ນແລ້ວໃຫ້ເຮົາຂອບພະຄຸນພະເຈົ້າເນາະ. ໂຕນີ້ເພິ່ນວ່າໃຫ້ເຮົາຊົມຊື່ນຍິນດີເນາະ, ໃຫ້ເຮົາຊົມຊື່ນຍິນດີທີ່ວ່າພະອົງ ອົງພະຜູ້ເປັນເຈົ້າເພິ່ນໄດ້ສົ່ງພະບຸດຂອງພະອົງລົງມາໄຖ່ບາບຂອງພວກເຮົາໝົດທຸກຄົນ. ໃນລະດູການນີ້ກໍໃຫ້ເຮົາກະກຽມ ກຽມພ້ອມທີ່ຈະຕ້ອນຮັບເອົາອົງພະເຢຊູຄຣິດເຈົ້າ. ເພາະສະນັ້ນແລ້ວໃຫ້ເຮົາສັນລະເສີນພະອົງເນາະ ໃນບົດໂຕນີ້ທີ່ວ່າໃຫ້ເຮົາເຮັດທຸກຢ່າງ, ໃຫ້ເຮົາເຮັດທຸກຢ່າງທີ່ຈະເປັນທີ່ຖວາຍກຽດແດ່ພະອົງ, ເປັນທີ່ສັນລະເສີນພະອົງ. ເພາະວ່າເປັນການຮ້ອງເພງບໍ, ເປັນການຟັງພະຄຳຂອງພະອົງບໍ, ເປັນການສັນລະເສີນພະອົງແນວໃດກໍດີເນາະ, ເປັນການ ທຸກຢ່າງເປັນການທີ່ສັນລະເສີນພະອົງ, ໃຫ້ກຽດພະອົງ ທີ່ວ່າເຮົາໄດ້ເຮັດຕາມພະອົງ ທີ່ພະອົງໄດ້ສັ່ງໃຫ້ເຮົາເຮັດ. ແລະ ພະອົງໄດ້ບອກເຮົາໃຫ້ຮັກເພື່ອນບ້ານເໝືອນຮັກເຮົາເອງ. ເຮົາເຮັດສິ່ງນັ້ນແລ້ວບໍ່? ຖາມເຮົາເອງວ່າເຮົາເຮັດແລ້ວບໍ່? ຖ້າເຮົາເຮັດແລ້ວ ກໍເປັນການສັນລະເສີນພະອົງ ທີ່ວ່າເຮົາເຊື່ອຟັງພະອົງ. ວ່າເປັນຫຍັງບໍ່ຮູ້ ມື້ນີ້ປາກແຫ້ງ ເວົ້າໜ້ອຍໜຶ່ງກໍແຫ້ງໂລດ ຂໍໂທດ. ເພາະສະນັ້ນແລ້ວໃຫ້ເຮົາຊົມຊື່ນຍິນດີເນາະ, ໃຫ້ເຮົາສັນລະເສີນພະອົງດ້ວຍຄວາມຊົມຊື່ນຍິນດີ, ຮ້ອງລຳທຳເພງ, ຫຼິ້ນດົນຕີ ເປັນການສັນລະເສີນພະອົງເນາະ, ຕີກອງເປັນການສັນລະເສີນພະອົງ, ດີດກີຕາເປັນການສັນລະເສີນພະອົງ. ພໍ່ແມ່ພີ່ນ້ອງຮູ້ໄດ້ວ່າແນວໃດເປັນການສັນລະເສີນພະອົງ? ຍາມເມື່ອເຮົາຕີກອງ, ຍາມເມື່ອເຮົາຮ້ອງເພງ, ດີດກີຕາ, ຮ້ອງເພງສັນລະເສີນພະອົງເນາະ, ເພງຄຣິສຕຽນທີ່ວ່າຮ້ອງສັນລະເສີນພະອົງ. ແລ້ວບັດນີ້ດີດກີຕາ, ຮ້ອງເພງຢູ່ວົງເຫຼົ້າ ເປັນການສັນລະເສີນພະອົງບໍ່? ບໍ່ແມ່ນເນາະ. ເພາະສະນັ້ນເຮົາເຮັດທຸກສິ່ງຢ່າງໃຫ້ເປັນການສັນລະເສີນພະອົງ, ບໍ່ແມ່ນວ່າເຮັດທີ່ເປັນໃຫ້ພະອົງໄດ້ເສຍກຽດເນາະ, ໃຫ້ພະອົງໄດ້ ເຂົາເຈົ້າຊິ ເຮົາເຮັດບາງສິ່ງບາງຢ່າງທີ່ວ່າຊາວໂລກຈະເວົ້າໃຫ້ເຮົາເນາະ ວ່າອັນນີ້ບໍ່ລູກຂອງພະເຈົ້າ ເປັນຄົນຄຣິສຕຽນເຮັດແບບຊີ້ບໍ? ອັນນັ້ນເປັນການເຮັດໃຫ້ພະເຈົ້າໄດ້ເສຍກຽດເນາະ. ເພາະສະນັ້ນແລ້ວເຮົາເຮັດທຸກຢ່າງທີ່ເປັນການສັນລະເສີນພະອົງ. ເພິ່ນເວົ້າຢູ່ໃນພະຄຳພີໂຕນີ້ເນາະ ທີ່ຂ້ານ້ອຍໄດ້ອ່ານໄປ. ບໍ່ເປັນການຈະດີດກີຕາບໍ ຕີກອງບໍ ເປົ່າ ແຕ່ກີ້ເຂົາເຈົ້າເປົ່າເຂົ້າຂວນ ທີ່ວ່າເພິ່ນວ່າເປົ່າເຂົ້າສານ. ຢູ່ລາວຂ້ານ້ອຍກໍເຫັນເຂົາເຈົ້າມາເຮັດເປົ່າເປັນຄູ່ ແຕ່ວ່າເພິ່ນວ່າເປົ່າເປັນການສັນລະເສີນພະອົງເນາະ ບໍ່ແມ່ນເປົ່າທີ່ວ່າ ນ້ອຍເຫັນຢູ່ລາວເນາະ ເຂົາເຈົ້າເຮັດເປົ່າ ເພິ່ນເຈົ້າຕີກອງເປົ່າໃນຍາມເດືອນ 5 ເນາະ ເຈົ້າແຫ່ ອັນນັ້ນບໍ່ແມ່ນສັນລະເສີນພະອົງເນາະ ເພາະວ່າເຂົາເຈົ້າໄປແຫ່ຫົວ ແຫ່ຫົວທ້າວນີ້ ນ້ອຍກໍບໍ່ຈື່ຊື່ ຕົວນັ້ນຫັ້ນບໍ່ແມ່ນການສັນລະເສີນພະອົງເນາະ ເຂົາເຈົ້າກໍເປົ່າເຂົ້າຂວນ ຕີກອງ. ເພາະສະນັ້ນແລ້ວ ໃຫ້ເຮົາຕຽມພ້ອມເນາະ ໃຫ້ເຮົາຕຽມພ້ອມທີ່ຈະຕ້ອນຮັບພະອົງ ນັ້ນກໍຄືວ່າເປັນການສັນລະເສີນພະອົງ ເພິ່ນວ່າແມ່ນ້ຳກໍສັນລະເສີນພະອົງ ແມ່ນ້ຳກໍຕົບມືເນາະ ພູເຂົາ ທະເລ ທຸກຢ່າງຢູ່ໃນທ້ອງທະເລ ກໍຕ້ອງໄດ້ສັນລະເສີນພະອົງ. ເພາະສະນັ້ນແລ້ວ ໃນມື້ນີ້ ຂ້ານ້ອຍຢາກໃຫ້ພໍ່ແມ່ພີ່ນ້ອງໄດ້ຮູ້ວ່າ ໃຫ້ເຮົາເຮັດທຸກຢ່າງໃນຊີວິດຂອງເຮົາ ໃນການດຳລົງຊີວິດຂອງເຮົາແຕ່ລະວັນເນາະ ໃຫ້ເປັນທີ່ຖວາຍກຽດເທີດທູນແດ່ພະອົງ ໃຫ້ເປັນການສັນລະເສີນພະອົງ ໃຫ້ຄົນອື່ນໄດ້ເຫັນຄວາມດີ ຫຼືວ່າລັດສະໝີຂອງພະອົງເຈົ້າສ່ອງສະຫວ່າງອອກຈາກເຮົາເນາະ ແລ້ວເຂົາເຈົ້າໄດ້ວ່າ ໂອ້ ລາວນີ້ເປັນຄົນຄຣິສຕຽນແທ້ເນາະ. ຖ້າວ່າເຮົາໄປໃສກະຢ່າເນາະ ເຮັດສິ່ງໃດກະຢ່າ ໃຫ້ເຂົາເຈົ້າໄດ້ຮູ້ວ່າເຮົາຕ່າງກັບຊາວໂລກເນາະ ເຮົາບໍ່ເຮັດແບບຊາວໂລກ ໃຫ້ເຂົາເຈົ້າຊິໄດ້ຮູ້ວ່າເຮົາເປັນລູກຂອງອົງພະຜູ້ເປັນເຈົ້າ. ນັ້ນກໍເປັນການສັນລະເສີນພະອົງ ເປັນການປ່າວປະກາດຢູ່ໃນຕົວເຮົາເອງເນາະ ເຂົາເຈົ້າຈະໄດ້ເຫັນແສງສະຫວ່າງຂອງອົງພະເຢຊູຄຣິດສ່ອງອອກມາຈາກເຮົາ ເພື່ອເຂົາເຈົ້າຈະໄດ້ຮູ້ຈັກເນາະ ຮູ້ຈັກວ່າພະເຢຊູຄຣິດນັ້ນຮັກເຂົາເຈົ້າ ໃຫ້ເຂົາເຈົ້າໄດ້ເຂົ້າມາຮັກ ເຂົ້າມາຫາພະອົງ ເຂົ້າມາຮັບເອົາພະອົງ. ເປັນການປະກາດພາຍໃນຕົວຂອງເຮົາເນາະ ເຮົາບໍ່ຖ້າໄດ້ເວົ້າຫຍັງສັກໜ້ອຍ ເຂົາເຈົ້າເຫັນເຮົາ ເຂົາເຈົ້າຊິຮູ້ເອງເນາະ. ເພາະສະນັ້ນໃຫ້ເຮົາເປັນຢ່າງນັ້ນເນາະ ໃຫ້ເຮົາເປັນ ເຂົາເຈົ້າພາສາອັງກິດວ່າ walking Bible ເນາະ ໃຫ້ເຮົາເປັນພະຄຳພີທີ່ເດີນໄດ້ ທີ່ຍ່າງໄດ້ເນາະ. ເພາະສະນັ້ນແລ້ວໃຫ້ເຮົາເອົາພະເຢຊູເປັນແບບຢ່າງ ໃຫ້ເຮົາເຮັດເໝືອນພະເຢຊູ ບໍ່ແມ່ນໃຫ້ເຮົາເປັນພະເຢຊູເນາະ ແຕ່ວ່າເຮັດເໝືອນກັບພະເຢຊູ. ເຮົາຄ່ອຍປ່ຽນໄປເທື່ອລະເລັກເທື່ອລະນ້ອຍເນາະ ມັນຊິຫຼາຍຂຶ້ນ. ໃຫ້ເຮົາປ່ຽນປັບມື້ດຽວບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ນອນຫຼັບຕື່ນເຊົ້າມາແລ້ວຊິປ່ຽນເປັນຜູ້ໃໝ່ບໍ່ໄດ້ເນາະ ຕ້ອງປ່ຽນໄປເທື່ອລະເລັກເທື່ອລະນ້ອຍ ໂດຍທີ່ເຮົາບໍ່ຮູ້ຕົວເຮົາດອກ. ບໍ່ ຄົນອື່ນມາຮູ້ ຄົນອື່ນຮູ້ເນາະ ເຂົາເຈົ້າຊິທ້ວງເຮົາ ເຂົາເຈົ້າຊິວ່າ ໂອ້ ເຈົ້າປ່ຽນໄປເນາະ. ເພາະສະນັ້ນແລ້ວໃຫ້ເຮົາປ່ຽນໄປໃນທາງທີ່ດີ ປ່ຽນໄປແບບເປັນຄືພະເຢຊູຄຣິດເນາະ. ເອເມນ. ເຈົ້າອວຍພອນ ຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ເປັນໄປຕາມນ້ຳພະໄທຂອງພະອົງ, ໃຫ້ພວກຂ້ານ້ອຍໄດ້ເປັນແບບພະອົງເລື້ອຍໆໄປ, ໃຫ້ພວກຂ້ານ້ອຍໄດ້ຢູ່ຮັບໃຊ້ພະອົງຕະຫຼອດໄປເຖິງ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູເຈົ້າ. ເອເມນ. ໄປເປັນສິນມະຫາສະໜິດເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ, ນີ້ຄືໂຕະຂອງອົງພະເຢຊູຄຣິດ ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງໄດ້ເຊີນເຮົາທຸກໆຄົນ ແລະ ພະອົງກໍຍິນດີຕ້ອນຮັບເຮົາທຸກໆຄົນ ທີ່ຢາກຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົາ. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ, ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບຄຸນແລ້ວ, ພະອົງຊົງກ່າວວ່າ ນີ້ຄືພັນທະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າທັງຫຼາຍ, ຄືພະໂລຫິດຂອງເຮົາເອງທີ່ໄຫຼລົງບົນໄມ້ກາງແຂນ ເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາບິດາເຈົ້າ, ຂອບພະຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນ ເພື່ອຄວາມຜິດບາບຂອງລູກໆທັງຫຼາຍ. ຂອບພະຄຸນພະອົງສຳລັບຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູເຈົ້າ. ອາເມນ. ອາເມນ. ໂອເຄ ຂໍເຊີນພໍ່ແມ່ພີ່ນ້ອງເນາະ. ສິ່ງນີ້ຄືພະກາຍຂອງຄຣິດ ຫັກອອກເປັນ ສິ່ງນີ້ຄືພະກາຍຂອງຄຣິດ ຫັກອອກເປັນ ສິ່ງນີ້ຄືພະກາຍຂອງຄຣິດ ຫັກອອກເປັນ ອັນນີ້ຄືພະກາຍຂອງຄຣິດ ຫັກອອກເປັນ ທອງຄຳນີ້ຄືພະກາຍຂອງຄຣິດ ຫັກອອກເປັນ ໂອລານີ້ຄືພະກາຍຂອງຄຣິດ ຫັກອອກເປັນ ເອົາໝໍ ແຈກອາຫານເດືອນນີ້ກໍວັນທີ 20 ເນາະ, ວັນເສົາທີ່ຈະມານີ້ແຫຼະ. ມື້ນີ້ວັນທີ 14 ເນາະ. ວັນເສົາທີ່ຈະມານີ້ ຖ້າພໍ່ແມ່ພີ່ນ້ອງຮູ້ຈັກຜູ້ໃດຕ້ອງການອາຫານ ກໍບອກໃຫ້ເຂົາເຈົ້າໄດ້ມາເອົາເນາະ. ແລ້ວກໍຖ້າພໍ່ແມ່ພີ່ນ້ອງຜູ້ໃດຈະມີເວລາຢາກຊ່ອຍເພິ່ນກໍຂໍເຊີນເນາະ. ເວລາກໍມາແຕ່ 7 ໂມງມາຊ່ອຍເນາະ. ກະຮຽນພະຄຳພີ ຊ້ອມເພງເຮົາກໍຄືເກົ່າເນາະ, ເວລາວັນພະຫັດ ເວລາ 6 ໂມງແລງ. ແລ້ວກໍຢ່າລືມເນາະ ມື້ນີ້ພໍ່ແມ່ພີ່ນ້ອງ, ມື້ນີ້ແມ່ນພອດລັກ ເພິ່ນເອີ້ນວ່າ Potluck and Art Project ເນາະ. ເພິ່ນຊິພາພໍ່ແມ່ພີ່ນ້ອງເຮັດອັນນ່າ ໂຄມໄຟເນາະ. ໂຄມໄຟເພິ່ນເຮັດແບບວ່າເປັນຖົງເຈ້ຍເນາະ, ຖົງເຈ້ຍ ແລ້ວເພິ່ນຊິເຮັດຮູບ ເພິ່ນຊິພາເຮັດໂຄມ ຮູບດາວ ຮູບຫຍັງໃສ່ຫັ້ນ ແລ້ວເພິ່ນຊິ ຍາມໄຕ້ໄຟມັນຊິງາມເນາະ. ເພິ່ນຊິເອົາໄປເອ້ຢູ່ໃນຫ້ອງນະມັດສະການເນາະ. ເພິ່ນຊິພາພໍ່ແມ່ພີ່ນ້ອງເຮັດມື້ນີ້ ເວລາທີ່ເຮົາໄດ້ກິນເຂົ້າສາມັກຄີຮ່ວມກັນ. ທີ່ຂ້ານ້ອຍໄດ້ບອກພໍ່ແມ່ພີ່ນ້ອງມາກ່ອນເນາະວ່າ ຄັນເຮັດໂຄມແບບຢູ່ລາວ ໂຄມດາວເນາະ, ໂຄມເຈ້ຍດາວ ຊິງາມເນາະ ໄປຫ້ອຍໄວ້ ໃສ່ດອກໄຟ ໂອເຄເນາະ ມັນບໍ່ໄໝ້. ຢູ່ລາວເຮົາລະໄຕ້ທຽນໃສ່ໃຫ້ມັນໄໝ້. ໂຊ ມື້ນີ້ເພິ່ນຊິພາເຮັດເນາະ. ເຮັດເອງ ຫຼືໄປຊື້ນຳຄົນຈີນ ແທນຕົ້ນເຮັດເອງ ເຮັດເອງ ເຮັດເອງ. ປະກາດ ເຮົາກໍມີແຕ່ເທົ່ານັ້ນເນາະ. ແລ້ວກໍມີເຮົາຊິຮ້ອງເພງສຸດທ້າຍນຳກັນ ແລ້ວກໍຊິຕຽມພ້ອມໄປຮັບປະທານອາຫານຮ່ວມກັນເນາະ. ພີ່ນ້ອງຢືນຂຶ້ນເນາະ ຮ້ອງເພງນຳກັນເນາະ. ເລລູຢາ. ຂໍໃຫ້ພະຄຸນຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ ແລະ ຈົ່ງສະຖິດຢູ່ນຳຄອບຄົວອາຈານດ້ວຍ. ອາເມນ. ຂໍຂອບໃຈທຸກຄົນທີ່ອະທິຖານໃຫ້ອາດຳ ເວົ້າແລ້ວເພິ່ນກໍຢາກໄຫ້ ອົດບໍ່ໄດ້. ເພິ່ນກໍໂອເຄຢູ່ ດຽວນີ້ຢູ່ໂອກແລນ ແຕ່ກໍຢາມເອົາ ແຕ່ວ່າບໍ່ທັນໄດ້ຟື້ນເທື່ອ ມືນຕາຢູ່ ແຕ່ວ່າມືຕີນຫັ້ນບໍ່ໄດ້ເໜັງ ມືນຕາ ແລ້ວກໍມີແຕ່ແນມເບິ່ງເຮົາ ແຕ່ວ່າເຮົາບອກໃຫ້ໄປຊ້າຍໄປຂວາກໍຍັງບໍ່ໄດ້ເທື່ອ. ແຕ່ວ່າລາວກໍໂອເຄຢູ່ ໝົດທຸກສິ່ງທຸກຢ່າງ ທາງໃນທາງນອກກໍດີໝົດ ແຕ່ວ່າມີແຕ່ຖ້າໃຫ້ຟື້ນຊື່ໆ ກໍເລີຍເອົາມາເຮືອນໄດ້. ດຽວນີ້ຍັງບໍ່ໄດ້ເອົາມາເຮືອນ ບໍ່ໄດ້ເທື່ອ ຢູ່ໂອກແລນ ຂ້ອຍພັກງານແຕ່ Thanksgiving ຈົນຊິຮອດເດືອນໜຶ່ງ ໄປຢາມເພິ່ນນັ້ນ every other day ແບບວ່າບາງມື້ໜຶ່ງ ລາງເທື່ອກໍບາສອງມື້ ມັນກໍແພງເດ້ ຄ່ານ້ຳມັນກໍໄດ້ເນາະ ມັນບໍ່ແມ່ນຂີ່ໄປໃກ້ໆ 3 ຊົ່ວໂມງ ລາງເທື່ອກໍ 4 ຊົ່ວໂມງ. ວັນສຸກຕອນຂ້ານ້ອຍມາຫັ້ນ ມັນລົດ accident ແລ້ວມັນກໍໝອກແດ່ຫັ້ນ 4 ຊົ່ວໂມງຈັ່ງໄດ້ຮອດເຮືອນ ແຕ່ວ່ານັ່ງລົດດົນກວ່າຢູ່ນຳຄົນວ່າຊັ້ນຊະ. ຂ້ານ້ອຍໄປ ຂ້ານ້ອຍກໍຢູ່ລາງເທື່ອກໍ 3 ຊົ່ວໂມງ ລາງເທື່ອກໍ 3 ຊົ່ວໂມງຢູ່ນຳລາວ ແລ້ວກໍຈັ່ງມາ ໄປແລ້ວກໍໄປນວດໂຕໃຫ້ຫັ້ນນະ ໄປເວົ້ານຳລາວ ລົມລາວ ຂ້ານ້ອຍກໍໄປອ່ານໄບເບິນໃຫ້ລາວນຳ ແລະ ອະທິຖານໃຫ້ລາວ. ແຕ່ວ່າຂ້ານ້ອຍກໍຂອບໃຈວ່າທຸກຄົນນັ້ນມີໃຈຮັກຄອບຄົວຂ້ານ້ອຍ ກໍອະທິຖານໃຫ້ລາວ ວ່າມັນຍັງແຄ້ນໃຈຢູ່ ວ່າຂ້ານ້ອຍກໍຂໍໂທດເດີ ຂ້ານ້ອຍເວົ້າບໍ່ໄດ້ ຂອບໃຈ ແຕ່ວ່າລາວໂອເຄຢູ່. ໂອເຄ ໂດຍ ຂອບໃຈເດີ. ໂອເຄ ເຈົ້າ ເຈົ້າ. ອາຈານ ອາຈານ ມາ ມາ ພໍ່ທຳມານັ່ງ ພໍ່ທຳ ຂໍອາຈານກັບ ນັກບໍ່ສິງ ນັກບໍ່ສິງ ຂໍອະທິຖານເພື່ອຄຳນີ້ ເພິ່ນຂັບລົດໄປໆມາໆທຸກມື້ເນາະ. ໂອເຄ ເອົາມາເນາະ. ຄົນອອກສຽງພ້ອມກັນເລີຍນະ. ຂອບຄຸນສຳລັບພະອົງເຈົ້າທີ່ພວກຂ້າພະອົງໄດ້ມາຮ່ວມພະນາມອັນແຮງກ້າເພື່ອອະທິຖານໃຫ້ພວກເຮົາ ຢ່ານຳທີ່ເຈັບປ່ວຍ ພວກເຮົາເປັນຄົນທີ່ບໍ່ເປັນຄົນອາໄສທີ່ພວກເຮົາເຈົ້າ ເຮັດວຽກກະທຳການຢ່າງພະອົງເຮັດໄດ້ ອາເມນ.